ດີ. ສະບາຍດີ. ປອດໂທ້ ເຮືອນຊານຂ້ອຍບໍ່ໄດ້ມາແຕ່ເຫິງເນາະນີ້ ເປັນໂພນປວກແລ້ວມາບາດນີ້. ສະບາຍດີໜຸ່ມປໍ. ສະບາຍດີ. ເປັນຈັ່ງໃດ ບໍ່ໄດ້ເຫັນກັນແຕ່ເຫິງ ເຮັດຫຍັງຢູ່ດຽວນີ້? ໄປໃສໜຸ່ມແປ້ງນະ? ຍັງບໍ່ຢູ່. ບໍ່ຢູ່. ບໍ່ເຫັນຈັກມື້ແລ້ວໜຸ່ມແປ້ງນະ? ຮອດແລ້ວບໍ່ ສາມມື້ໜຸ່ມແປ້ງໄປ? ຮອດແລ້ວ. ສະແດງວ່າໜຸ່ມແປ້ງນີ້ບໍ່ເຫັນແຕ່ເຫິງແລ້ວບໍ່? ແປ້ງ. ເອີ. ຫາກໍໄປມື້ເຊົ້າ. ຫາກໍໄປມື້ເຊົ້ານີ້. ໜຸ່ມແປ້ງນະນອນຢູ່ໃສ ໜຸ່ມແປ້ງນະ? ນີ້ໃສ? ນີ້ບໍ່? ຍອມເລີຍຂ້ອຍ. ໂອ້ຍ ຕາຍ ຕາຍ ພີ່ນ້ອງເອີຍ. ໜຸ່ມປໍອັນນີ້ ໜຸ່ມປໍແປ້ງ ໜຸ່ມລັນອັນນີ້ເນາະ. ໄປ ໜຸ່ມລັນ ອອກໃນ ຂ້ອຍຢ້ານໜຸ່ມປໍຮ້າຍຂ້ອຍນີ້. ດັງໄຟກໍຢູ່ໃນເຮືອນເລີຍ. ໂດຍ ພີ່ນ້ອງເອີຍ ເປີດພາບຂຶ້ນກໍໄດ້ ມື້ນີ້ເນາະ ກໍບຸກມາຫາໜຸ່ມລັນ ກໍພໍດີວ່າທາງຫຼວງພໍ່ເພິ່ນກໍບໍ່ໃຫ້ຢູ່ວັດ ທ່ານໝໍກໍບໍ່ໃຫ້ຢູ່ວັດແລ້ວ ເຮົາຕ້ອງເບິ່ງຢູ່ເຮືອນຢູ່ຊານເພິ່ນ ພີ່ນ້ອງເອີຍ. ນັ້ນເປັນເຮືອນລຸງແກ້ວເດີພີ່ນ້ອງ. ບຸກມາເບິ່ງກ່ອນພີ່ນ້ອງເອີຍ ເພິ່ນກິນຢູ່ຈັ່ງໃດ. ເອົ້າ ສຳບາຍດີ. ສະບາຍດີ. ປອດໂທ້ ເຮືອນຊານຂ້ອຍບໍ່ໄດ້ມາແຕ່ເຫິງເນາະນີ້ ເປັນໂພນປວກແລ້ວມາບາດນີ້. ອໍ ຊິບໍ່ຖືກເລກບໍ່ຂ້ອຍບາດນີ້? ຮະ ເລກເຮືອນນີ້ມັນເລກຫຍັງອັນນີ້? ນີ້ບໍ່ ຢູ່ກັນຈັ່ງໃດອັນນີ້? ແສນສອງໜຸ່ມນັ້ນນະ. ໂອ້ ຍັງຢູ່ຢູ່ ນັ້ນເດ້. ອໍ ສ່ຳລະເບີດ ອັນສາວແບັດກໍໄດ້. ນອນແບບບໍ່ໄດ້ອາບນ້ຳຈັກເທື່ອ ນ້ອງເພິ່ນກໍໄດ້. ໃສຜູ້ໜຶ່ງນະ ນ້ອງນະ? ຈັກເຂົາ ບໍ່ເຫັນ. ໂອ້ຍ ຕາຍ ຕາຍ ຮົກອີ່ຫຼີອັນນີ້ ພີ່ນ້ອງເອີຍ. ງົວກິນເຂົ້າອັນນີ້. ຢູ່ແບບບໍ່ໄດ້ມີແນວກິນແນວຢູ່. ນັ່ງລົມກັນຢູ່ໃສນີ້? ຢູ່ນີ້ສຽງລົບກວນລາວ ຢ້ານລາວຕີເຮົາໄດ້. ອອກມາພີ້ ໜຸ່ມລັນ ມາຄຸຍກັນຢູ່ນອກພີ້ ນັ່ງຢູ່ຕັ່ງນີ້ເນາະ. ໂອ້ ເຮືອນແມ່ຕູ້ທາຫຼັງນະ ພີ່ນ້ອງເອີຍ. ນັ້ນເດ້ ຫຼັງສັງກະສີຂາວນ້ອຍ. ເອີ ເຂົ້ານັ່ງກອງນຳກ່ອນ. ເປັນແນວໃດ ເຮືອນນີ້ ອັນແບບນອນແບບໃດຫັ້ນນະ? ນອນເຮືອນ ໃຫ້ນ້ອງເຂົານອນສອງຄົນ. ຄືວ່າຮົກເຄືອແທ້ຫັ້ນນະ? ຍັງເຂົາບໍ່ໄດ້ມີ. ຮະ? ຍັງເຂົາບໍ່ໄດ້ປັດຮົກ. ເຈົ້າບໍ່ໄດ້ມາໃກ້ນະເນາະ. ນານໆທີເຈົ້າມາໃກ້. ເອີ ລຸງໝໍກໍບໍ່ໃຫ້ນອນແລ້ວ ເຈົ້າກໍໄດ້ ຫຼວງພໍ່ກໍບໍ່ໃຫ້ນອນແລ້ວ ແລ້ວເຈົ້າຊິຄືນມານອນເຮືອນບໍ່ບາດນະ? ຫຼືຊິເຮັດແນວໃດ? ເອີ ນອນ ໄປນອນ ຫຼືໄປຫາ ໄປເລື້ອຍໆ ຍ່າງໄປເລື້ອຍໆ. ເອີ ມານີ້ກິນເຂົ້າແລ້ວບໍ່ມານີ້? ກິນ. ກິນຢູ່ໃສມານີ້? ຢູ່ວັດ. ກິນຢູ່ວັດ. ຈານ ກິນກັບຈານທອງຫັ້ນ. ໂອ້ ຂ້ອຍມາເຫັນສະພາບເຮືອນແລ້ວ ຂ້ອຍລະບໍ່ໄດ້ມາຢ້ຽມແຕ່ດົນລະໄດ໋ ເປັນ 4 ເດືອນ 5 ເດືອນແລ້ວ ບໍ່ຈັກເນາະ. ແລ້ວຜູ້ນ້ອງນີ້ເຈົ້າບໍ່ຮູ້ວ່າໄປໃສ? ບໍ່ຮູ້ແລ້ວ ມາໄປ ຊັກຈັກເທື່ອແລ້ວ ແຕ່ຂ້າກໍຊື້ມາໃຫ້ເສື້ອນີ້? ບໍ່ຊັກເລີຍ. ຮະ? ຍັງບໍ່ໄດ້ຊັກຈັກເທື່ອ. ຊັກ ຫັກນຸ່ງຄູ່ມື້ ບໍ່ໄດ້ຊັກເພິ່ນ. ເປັນເຄື່ອງເສື້ອຜ້າຫົ່ມແພປົກ ເຈົ້າໄວ້ຢູ່ເຮືອນລຸງໝໍບໍ່? ເອີ ແນ່ໃຈບໍ່ວ່າເຈົ້າໄວ້ໃນຫັ້ນນະ? ກໍໄວ້ນະ ຖືປານນັ້ນຂ້ອຍກໍບໍ່ໄດ້ຕິດຕໍ່ເລີຍ. ຈັກຊິຖືໄປໃສເນາະ. ແຕ່ວ່າມຸ້ງນະບໍ່ເຫັນແລ້ວເດ້ ຢູ່ດ້ານຫຼັງ. ເຈົ້າສົງໄສລຸງໝໍເອົາໄປຂາຍ? ລາວຢ້ານຕີໄປຂ້ອຍ. ເອີ ເຈົ້າສົງໄສວ່າລາວນະຕູ້ໃສ່ເຈົ້າ. ເລື່ອງນີ້ຈັກຊິຖາມແບບໃດພີ່ນ້ອງ ຄວາມຈິງກໍໄດ້ ແຕ່ວ່າເຄື່ອງນຸ່ງນະບໍ່ເຫັນ ມຸ້ງກໍບໍ່ເຫັນ ຜ້າຫົ່ມກໍບໍ່ເຫັນ ຜ້າຫົ່ມນຸ່ມໆ ໂຕໃຫຍ່ໆ ກໍຊື້ມາໃໝ່ນະ. ໃຜນະ? ໜຸ່ມປໍບໍ່? ຫຼືບໍ່ແມ່ນ? ໂອ້ ລຸງແກ້ວ. ຕາຍແລ້ວແບບນີ້ເນາະ. ຄູ່ມື້ນີ້ເຈົ້າກໍບໍ່ໄດ້ໄປວຸ່ນວາຍກັບເອື້ອຍຕີແມ່ຕູ້ທາກະດໍບໍ່? ບໍ່ ບໍ່ໄດ້ໄປໃກ້ເລີຍ. ເປັນໃດຄືບໍ່ໄປຄູ່ມື້ນີ້? ແບບວ່າເພິ່ນຮ້າຍບໍ່? ບໍ່ຮ້າຍບໍ່ ແບບວ່າເກງໃຈເພິ່ນ. ອໍ ເຮົາກະໃຫຍ່ແລ້ວເນາະ. ແຕ່ວ່າຄົນຈ້າງໄປກ່ຽວເຂົ້າແຖວບ້ານແຖວເມືອງນີ້ ຄືບໍ່ໄປໜຸ່ມລັນ? ມີບໍ່ຄົນຈ້າງ? ເອີ ມີບໍ່? ເພິ່ນບໍ່ໄດ້ມາບອກບໍ່? ໂອ້ ບໍ່ກ້າໄປ. ເພິ່ນບໍ່ມີຜູ້ຊວນກໍບໍ່ກ້າໄປແລ້ວ. ໄປນຳລົດເຂົາ. ອໍ ເຈົ້າຕ້ອງເອົາແບບນີ້ໜຸ່ມລັນເອີຍ ເຈົ້າຕ້ອງຕື່ນມາແລ້ວໄປຢືນຖ້າລົດ ລົດຮຸ່ນໃດເຂົ້າມາຈອດເອົາລະໄປໂລດ ຂຶ້ນລົດໂລດ ຂໍໄປກ່ຽວນຳແດ່ຊີ້ດອກ ພໍໄດ້ກິນເຂົ້າ ພໍໄດ້ເງິນໃຊ້ເຈົ້າຫັ້ນແຫຼະ. ລອງເບິ່ງ ເຮົາກໍໄປແຮງງານເຮົາເຕັມທີ່ ບໍ່ມີໃຜດອກຊິບໍ່ຮັບ ຂ້ອຍວ່າ. ມັນອາດຊິເປັນໄປໄດ້ ໄຄກວ່າດອກ ອັນມາຢູ່ແບບນີ້ນະ ມັນບໍ່ໄດ້ເງິນໃຊ້ ບໍ່ໄດ້ກິນເຂົ້າພ້ອມ ຕາຍແນ່ແບບນີ້ເນາະ ພີ່ນ້ອງ ຫຼືພີ່ນ້ອງ FC ຄິດວ່າຈັ່ງໃດ? ນອນໃນແຕ່ລະມື້ນີ້ ຢາກເຂົ້າແລ້ວໄປກິນຢູ່ໃສນີ້? ຈັກເຂົ້າ ບໍ່ຮູ້ ຖາມເຂົາ ຖາມເຂົາ ເຈົ້າກໍຕອບໃຫ້ບໍ່ໄດ້. ເຈົ້າໄດ້ຢາກເຂົ້ານີ້ ເຈົ້າໄປກິນຢູ່ໃສ? ຢູ່ວັດ. ມີແຕ່ລຸງໝໍນະຊວນໄປວັດ. ລຸງໝໍຊວນເຈົ້າໄປວັດ? ເທື່ອເຫັນໜ້າຂ້ອຍລະຊວນໄປກິນວັດ. ເອີ ເຫັນໜ້າເຈົ້າລະຊວນໄປແລ້ວນະ. ຕົວະຂ້ອຍຊື່ວ່າຮ້າຍເຈົ້ານະເນາະ ລາວບໍ່ໄດ້ຮ້າຍເຈົ້າບໍ່? ໂອ້ຍ ຕາຍ ຈັກຊິເຊື່ອໃຜບາດນີ້ພີ່ນ້ອງເອີຍ. ຖາມລຸງໝໍວ່າ ຄັນເຫັນໜຸ່ມລັນນີ້ບໍ່ໄດ້ໃຫ້ອັນນັ້ນເດ້ ຂ້ອຍລະບໍ່ຈັກຮອດຜູ້ຊິເຊື່ອບາດນີ້. ຈັກຊິເຊື່ອໃຜ. ເຈົ້າໄປຫຼິ້ນນະ ໄປຫຼິ້ນນຳລຸງໝໍຫັ້ນ ບ່ອນໄປຫຼິ້ນນະ. ຢູ່ໄດ້ຂຶ້ນມົນນະ ແລ້ວກໍຢູ່ວັດຫັ້ນ. ຂຶ້ນມົນວັດລະ ວັດໃນກັບວັດນອກນີ້. ບ່ອນໄປແຕ່ລະມື້ນະເນາະ. ເວົ້າແລ້ວກໍຊື້ໂທລະສັບ ຂ້ອຍຊື້ມາໃຫ້ແຕ່ລຸງໝໍຕອນນັ້ນນະ. ເຈົ້າເຄີຍຫຼິ້ນຈັກເທື່ອ? ບໍ່ເຄີຍບາຍຈັກເທື່ອ. ອໍ ສ້າງເປັນນີ້ໄດ້ ຊິໄດ້ເມຍນຳໝູ່ແບບນີ້. ຄັນມີໂທລະສັບຫຼິ້ນນີ້ໄຄຢູ່ບໍ່? ຢາກໄດ້ບໍ່ເຈົ້າກໍໄດ້? ບໍ່ຢາກໄດ້ຊ້ຳ ຫຼິ້ນບໍ່ເປັນ. ອໍ ບໍ່ມີເງິນຊື້ ຢາກໄດ້ກໍເນາະ. ດີແລ້ວ ຄິດແບບນັ້ນ ແມ່ນຊິແລ່ນຕາມສັງຄົມ ມີແຕ່ວ່າຕັ້ງອົກຕັ້ງໃຈ ເຫັນລົດເພິ່ນມາໄປເອົາກ່ຽວເຂົ້າ ເຮົາກໍໄປ. ຈັກຊິວ່າແນວໃດລະເນາະ ໜຸ່ມລັນເນາະ. ຂ້ອຍກໍບໍ່ຈັກທາງຊິຊ່ອຍ. ໃນເມື່ອພໍ່ແມ່ກໍບໍ່ຕິດຕໍ່ກັບມາຈັກເທື່ອເນາະ ປະເຮືອນຮ້າງໄວ້ແບບນີ້. ແຕ່ວ່າຢູ່ໄປນະ ໝູ່ຄົນໃນບ້ານນີ້ກໍບໍ່ໄດ້ມີບໍ່? ບໍ່ມີຈັກຄົນເລີຍ. ໂອ້ ເຂົາວ່າຢູ່ຕົວຜູ້ດຽວອີ່ຫຼີເນາະ. ສົມມຸດວ່າມີຄົນຢາກໄດ້ໄປທຳການທຳງານຢູ່ເຝົ້າຫັ້ນ ເຝົ້າສວນ ເຝົ້າຮົ້ວໃຫ້ ເພິ່ນຮັບລ້ຽງເຂົ້າໄດ້ເງິນເດືອນພ້ອມນີ້ ຊິໄປບໍ່? ໜຸ່ມລັນ ບໍ່ໄປເລີຍນະ. ຄິດຮອດບ້ານບໍ່? ຈັ່ງບໍ່ຢາກໄປ ຫຼືຢ້ານຫຍັງ? ຢາກໄປ. ຢາກຢູ່ແບບນີ້ນະ. ໂອ້ ພີ່ນ້ອງ ໜຸ່ມລັນຢາກຢູ່ແບບນີ້. ຄິດແນວໃດລະ ຂ້ອຍກໍໄດ້ ຄັນວ່າຢາກຢູ່ແບບນີ້. ຫາທາງອອກໃຫ້ບໍ່ໄດ້ແລ້ວຊະ. ເຫັນແລ້ວກໍອີ່ຕົນ ບ່ອນຢູ່ບ່ອນເຊົາກໍໄດ້ ເຮືອນກະດອກຖິ້ມເນາະ. ດິນນີ້ແມ່ນໃຜເສຍເງິນແຕ່ລະເດືອນແຕ່ລະປີ? ເຈົ້າ ບໍ່ໄດ້ຢູ່ເລີຍ. ບໍ່ຮູ້ເລີຍ. ບໍ່ສົນໃຈ. ໂພດກໍເຫຼືອດອກ ອັນນີ້ກໍເນາະ ບໍ່ໄດ້ສົນໃຈຫຍັງແລ້ວເນາະ ຢູ່ໄປໂລດນະເນາະ. ໃຜເຮັດຫຍັງລະເຮັດ ຊິຢູ່ແບບນີ້ນະເນາະ. ເຈົ້າເອົາເງິນໃນໃສຊື້ຢາສູບແຕ່ລະເທື່ອນະ? ຢາອັນໃດ ໄປຂໍສູບນຳລຸງໝໍບໍ່? ໄປຂໍສູບນຳວັດ. 20 ພັນ ໄປຊື້ຢາສູບເດີ. ຫຶ? ເຮັດຜົນບໍ່ໄດ້ຊື້ຢາສູບເຈົ້າເດີ. ຂອບອົກຂອບໃຈ. ໄປຊື້ນຳໝໍລັນກໍໄດ້ ອາຫານຫວຽດເນາະ. ໄປຫາສາວແຕງອ່ອນແລ້ວໄດ້ບາດ ລາວຊິຢູ່ບໍ່? ສາວແຕງອ່ອນ ພີ່ນ້ອງເອີຍ ຈັກຊິວ່າແນວໃດລະ ເບິ່ງຣີວິວເບິ່ງເຮືອນໜຸ່ມລັນກັນ. ໂອ້ ໂອ່ງໄປໃສໂອ່ງນະ? ເອົ້າ ແຕ່ເກົ່າຄືເຫັນ. ເອົາໄຂກໍໄດ້ອີກທາງນີ້ ບໍ່ໄດ້ລັອກບໍ່? ປາດໂທ້ ພີ່ນ້ອງເອີຍ ເອົາໝາກກະບົກມາກິນຄືໜູຄືໄນໄປ ກອງຢູ່. ໄປ ຣີວິວເບິ່ງ ໄປ ມາເບິ່ງທາງໃນນີ້. ຂ້ອຍບໍ່ໄດ້ມາແຕ່ເຫິງແລ້ວ. ເຮີ້ຍ ຂ້ອຍຊິຖ່າຍຮູບນີ້. ໂອເຄ ສະບາຍດີໜຸ່ມປໍ. ສະບາຍດີ. ເປັນຈັ່ງໃດ ບໍ່ໄດ້ເຫັນກັນແຕ່ເຫິງ ເຮັດຫຍັງຢູ່ດຽວນີ້? ໄປໃສໜຸ່ມແປ້ງນະ? ຍັງບໍ່ຢູ່. ບໍ່ຢູ່. ບໍ່ເຫັນຈັກມື້ແລ້ວໜຸ່ມແປ້ງນະ? ຮອດແລ້ວບໍ່ ສາມມື້ໜຸ່ມແປ້ງໄປ? ຮອດແລ້ວ. ສະແດງວ່າໜຸ່ມແປ້ງນີ້ບໍ່ເຫັນແຕ່ເຫິງແລ້ວບໍ່? ແປ້ງ ເອີ ຫາໄປເຊົ້າ ຫາກໍໄປມື້ເຊົ້ານີ້. ໜຸ່ມແປ້ງນະນອນຢູ່ໃສ ໜຸ່ມແປ້ງນະ? ນີ້ໃສ ນີ້ບໍ່? ຍອມເລີຍຂ້ອຍ. ໂອ້ຍ ຕາຍ ຕາຍ ພີ່ນ້ອງເອີຍ ໜຸ່ມປໍອັນນີ້ ໜຸ່ມປໍແປ້ງ ໜຸ່ມລັນອັນນີ້ເນາະ. ໄປ ໜຸ່ມລັນ ອອກໃນ ຂ້ອຍຢ້ານໜຸ່ມປໍຮ້າຍຂ້ອຍນີ້. ດັງໄຟກໍຢູ່ໃນເຮືອນເລີຍ. ອັນນີ້ພີ່ນ້ອງເອີຍ ເອົາບົກມາຜ່າກິນ ຈະຄືອັນຂະຮອກຂະໄນກິນໄປ. ບໍ່ຈັກແນວເຮັດແລ້ວເດ້. ປຶດ ຄາເຕີບແລ້ວຂ້ອຍກໍໄດ້. ນີ້ເຮືອນລຸງແກ້ວກໍໄດ້ ຫ້ອງນ້ຳລຸງແກ້ວໂຕນີ້ເນາະ ໜຸ່ມລັນ. ຕັດມື້ໃດກໍຜົມນະ? ວານ. ຕັດວານນີ້. ໂຕ ພີ່ນ້ອງ ຄືບໍ່ບອກຂ້ອຍ ຢາກຕັດຜົມ ຂ້ອຍຕັດໃຫ້ງາມກວ່ານີ້ຢູ່ດອກ. ຂ້ອຍຈະຕ້ອງເດີມາໂຍແຕຣດໆໃຫ້. ອັນນີ້ຕັດຫົວໂລ້ນ. ໄປໄດ້ຊະ ອັນ ໄປຂໍເງິນນຳອັນປ້າມື້ນັ້ນນະ ໄດ້ບໍ່? ເພິ່ນບໍ່ໃຫ້ບໍ່? ເພິ່ນວ່າແນວໃດນະ? ເພິ່ນວ່າ ກູບໍ່ມີບໍ່ ເພິ່ນວ່າ. ແລ້ວໄດ້ຫຍັງມານະ? ບໍ່ໄດ້ຫຍັງ. ໂອ້ ຍ່າງໄປບັກໄກເນາະ. ພີ່ນ້ອງເອີຍ ອ່ະ ໂອເຄ ໜຸ່ມລັນເອີຍ ຂ້ອຍກໍຊິໄດ້ກັບກ່ອນເດີບາດນີ້. ແລ້ວກໍສູ້ຊີວິດ ຕັ້ງໃຈ ໃຜຄົນຈ້າງໄປກ່ຽວເຂົ້າກໍໄປ. ໃຄກ່ອນມາຢູ່ແບບນີ້ ຂ້ອຍເຫັນແລ້ວຫົດຫູ່ຫົວໃຈ ຢູ່ແບບນີ້. ເບິ່ງແດ່ພີ່ນ້ອງ ດອກເຫຼັ້ມໄມ້ ຕຳຫຍັງອັນນີ້ໃນຄົກ. ອັນນີ້ແມ່ນປວກຂຶ້ນມາເນາະ. ເຫັນແລ້ວເໜື່ອຍໃຈ ໃຊ້ຊີວິດຢູ່ກັນຈັ່ງໃດພີ່ນ້ອງເອີຍ. ແຕ່ວ່າພາຍຟືນພາຍຟ້າກໍມີເດ້ພີ່ນ້ອງເອີຍ. ເຮືອນກໍຍັງຫຼັງບັກໃຫຍ່. ໂອ້ ເປັນງໍ ອມເລີຍ. ເອົາ ໂອເຄ ພີ່ນ້ອງ ຄລິບນີ້ກໍໄດ້ ຊິໄດ້ຈົບຄລິບສ່ຳນີ້ແລ້ວ. ຈັ່ງໃດກໍກາບຂໍໂທດຂໍອະໄພທາງ FC ເດີພີ່ນ້ອງເນາະ. ເຮົາເຂົ້າມາຖ່າຍຣີວິວອັນນີ້ກະບໍ່ໄດ້ມີຈຸດປະສົງຫຍັງດອກພີ່ນ້ອງເອີຍ, ເຮົາກະມາເບິ່ງ ເພາະວ່າເຮົາບໍ່ໄດ້ເຂົ້າມາແຕ່ດົນແລ້ວຫັ້ນນະ, ຢາກເບິ່ງເຮືອນຊານຊີວິດຊີວາເພິ່ນຊິເປັນຈັ່ງໃດ ກໍເລີຍເຂົ້າມາເບິ່ງ. ເປັນຢູ່ພໍປີແລ້ວເຮົາບໍ່ໄດ້ມາພີ່ນ້ອງເອີຍ, ຕັ້ງແຕ່ເພິ່ນໄຖຮຸດນາ ບໍ່ທັນໄຖຮຸດນານີ້ ຊິເຂົ້າປີແລ້ວບໍ່ໄດ້ມາ. ມາເຫັນສະພາບເຮືອນຊານແລ້ວກໍ ໂອ້ ໜັກພໍສົມຄວນພີ່ນ້ອງເອີຍ, ຈັກເຂົາຢູ່ຈັ່ງໃດກິນຈັ່ງໃດ. ເອີ ໂອເຄ ພີ່ນ້ອງ ຄລິບນີ້ກໍໄດ້ຂໍຈົບສ່ຳນີ້ສາກ່ອນ.